ຈັດເຕັມເນາະ ງານເພິ່ນຈະເລີ່ມແຕ່ວັນທີ 8 ເນາະ ວັນທີ 8 ເປັນມື້ສຸດທ້າຍ ຄືເພິ່ນຊິຕັກບາດວັນທີ 8 ເນາະ. ທີ່ເຮົາຢືນຢູ່ນີ້ກໍຄືສະໜາມຫຼວງເນາະ ໜ້າທາດຫຼວງ. ມື້ນີ້ເຄີຍມາຖ່າຍຄລິບກ່ອນ ຄຳປຶກສາກ່ຽວກັບໄຟຟ້າເນາະ ທ່ານຈະມີບັນຫາກ່ຽວກັບ ຄິດວ່ານີ້ບໍ່ວ່າພາເລາະຊົມພະທາດຫຼວງ ກ່ອນທີ່ເຄີຍມາແລ້ວເທື່ອໜຶ່ງ ກ່ອນທີ່ວ່າເຂົາເຈົ້າອອກກຳລັງກາຍ ປົກກະຕິຮຽນຂັບຕໍ່ຂັບລົງ ຄືເພິ່ນຈັດງານບຸນທາດຫຼວງເນາະ ເພິ່ນກໍຈະປິດເລີຍ ແບບວ່າຕັນທາງ ແບບວ່າຈັດງານຢູ່ນີ້ເລີຍ ແບບວ່າເລີ່ມຕັ້ງແຕ່ທາງໜ້າເຂົ້າທາງໃນກັນເລີຍເນາະ. ພາຍໃນງານເນາະ ກໍຈະມີ ສ່ວນຫຼາຍເປັນຂາຍເສື້ອຜ້າເນາະ ເສື້ອຜ້າກໍຈະມີທັງລາວ ທັງຈີນ ທັງໄທ ທັງຫວຽດເນາະ ມີຫຼາຍສັນຊາດເນາະ ແລ້ວເຂົາກໍຂາຍ ຕົກໃຈໝົດ. ທີ່ວ່າດາວໂຫຼດ ພວກເຮົາສາມາດດາວໂຫຼດໃຫ້ໄດ້ແບບຟຣີໆເລີຍ ແລະນອກຈາກ ມີຫຼາກຫຼາຍກັນເລີຍ ລອງພາທຸກທ່ານນະ ມາອອກກັນຢູ່ເນາະ ແລະທີ່ສຳຄັນລາຄາທີ່ເພິ່ນວາງຈຳໜ່າຍ ເປັນລາຄາທີ່ວ່າຖືກສຸດ ຖືກ ຖືກກວ່າມິນິມາດຢູ່ນອກອີກ ລາຄາຕົວແທນຈຳໜ່າຍລະ ຄືພິເສດ ແລ້ວມັນໃສ່ຍົກຂຶ້ນມາວຽງຈັນເລີຍ ບອກໄດ້ເລີຍວ່າລາຄາມັນຈະບໍ່ຕ່ຳຢູ່ວຽງຈັນຢ່າງແນ່ນອນເນາະ. ເປັນ ປອງລະຫວາ ເພິ່ນເກັບຄູປອງລະຫວາ. ດຽວນີ້ຊິພາທຸກຄົນໄປ ອໍ ສຸດແກ່ນຄືກັບຫົກຜົມ ເຮືອນເກົ່າເນາະ ໄດ້ສີ່ລະຫວາ ໄດ້ໂຈຟີເພື່ອນເນາະ ແກ່ນຄູປອງລະ ທາງຫຼັງ ບໍ່ ຕ້ອງໄດ້ຈົກເອົາສີ່ເທື່ອ ມຸ້ຍຈະເອົາໃຫ້ມັນຈົກ ຈົກຕະຫຼາດນະ ປ້ອນລົງເດີ ຈົກຕະຫຼາດປ້ອນລົງເດີ. ກາແຟໂຕນີ້ນະ ໃຫ້ສີ່ຄົນຈົກບັດດຽວ ເພິ່ນມາກັນສີ່ຄົນຫວາ ອ້າຍມາສີ່ຄົນເນາະ ໂອເຄ ມາກະເປົາງາມແຮງ ດາບເຈັດສີ ມະນີເຈັດແສງ ເຣນໂບ ແລ້ວມາລົງກັນໃຫ້ເຫັນເດີ ລົງກັນເຫັນເດີ ບໍ່ລົງກັນເລີຍ ໃຜພາຍກະເປົາດາວນີ້ຊອກກັນເຫັນດີໆ ມັນສີສັນສົດໃສເດ້. ບອກໄປແລ້ວເນາະ ສິນຄ້າຜະລິດຕະພັນຈາກຄາຕາເປດາ ມີຄົນຝາກຂ້ອຍຊື້ ເພິ່ນຊິເອົາໄປອາເມລິກາຢູ່ ຂີ້ຄ້ານທີ່ຢູ່ ເພິ່ນນຳມາຊື້ເອງ. ແມ່ນ ຕອນບຸນຊົງເຮືອໃຫ້ເຮົາແບ່ງຕັ້ງວ່າ 10 ຖົງ ລອດຕາຍ ລອດ ຈົນຊິຮອດລົດ ຝາກໄປເກົາຫຼີເນາະ ຝາກໄປເກົາຫຼີ ເພິ່ນຊິເອົາໄປອາເມລິກາ ແບບວ່າຊ່ວງເຮົາຊິຍ່າງຮອດລົດ ເຮົາກໍບໍ່ໄຫວ ເຮົາກໍລອຍ ເພາະມື້ສຸດທ້າຍເຮົາກໍເຕັ້ນແທ້ເຕັ້ນວ່າຄືກັນ. ໂອ້ຍ ວັນທີ 7 ກໍຊິເຕັ້ນແທ້ເຕັ້ນວ່າເນາະ ຊື້ຄົບ 300,000 ກີບເນາະ ຊື້ຄົບ 300,000 ກີບ ມາລຸ້ນຮັບຂອງລາງວັນກັບພວກເຮົາໄດ້ ວ່າຈະໄດ້ຫຍັງແດ່ເນາະ. ຖືວ່າມື້ນີ້ລຸ້ນແລກແຈກແຖມຄືນກັບໃຫ້ກັບລູກຄ້າ ບັນດາລູກຄ້າທີ່ມາທ່ຽວພາຍໃນງານບຸນນະມັດສະການພະທາດຫຼວງວຽງຈັນເນາະ. ມື້ນີ້ຄົນຄ່ອນຂ້າງຄັບຂ້າງໜາແໜ້ນເນາະ ມີພັກຜ່ອນຂອງຫຼາຍໆຄົນແດ່. ຊື້ຄົບ 300,000 ກີບຈະໄດ້ຈຸກເດີ ເນາະທຸກຄົນ. ຄືຕອນນີ້ນີ້ເມື່ອຍແຮງ ນີ້ເມື່ອຍແຮງ ປວດຂາແຮງ ຄືຮ້ານນະ ໃກ້ ກວ້າງຫຼາຍເນາະ ຍ່າງຈົນບໍ່ເລາະແລ້ວ ຍ່າງແບບບໍ່ຫຼອນແລ້ວຫັ້ນນະ ເມື່ອຍແລ້ວ. ດຽວນີ້ຊິພາທຸກຄົນຍ່າງເຂົ້າໄປທາງໃນ ທາງໃນນີ້ມັນຊິເປັນໂຊນອາຫານເນາະ ມີຄົບຂອງກິນ ມີທຸກຢ່າງເລີຍ ແບບວ່າຄົນມາໃນງານນີ້ ຖ້າໃຜຢາກເຂົ້າໄປກິນກໍຄືເຂົ້າໄປຊື້ ສັ່ງກັບບ້ານກໍໄດ້ ເອົາກັບບ້ານກໍໄດ້ ຫຼືວ່າຢາກເຂົ້າໄປນັ່ງກິນທາງໃນ ທາງໃນເລີຍກໍໄດ້ ເພາະວ່າມັນມີໂຕະຕັ້ງໃຫ້ນັ່ງເນາະ. ຄືນີ້ຊະ ບໍ່ຍ່າງໃຫ້ມັນສຸດ ບໍ່ພະຍາຍາມຍ່າງໃຫ້ມັນສຸດເນາະ ເພາະວ່າມັນກວ້າງ. ເນາະ ເຫັນບໍ່ ມັນຊິມີໂຕະຕັ້ງນັ່ງເນາະທຸກຄົນ ແລ້ວກະຊິ ໂອ້ ຄົນຫຼາຍມັນຖ່າຍບໍ່ຄ່ອຍໄດ້ ແລ້ວມັນໂຟກັສບໍ່ໄດ້ເນາະ. ຮ້ານເພິ່ນກະຊິຂາຍແບບນີ້ ແລ້ວກະຊິມີໂຕະຕັ້ງນະນີ້. ເດ້ ເປັນໂຊນຂອງກິນເນາະ ມີນ້ຳ ນ້ຳເຢັນ ໄຂ່ຫຼອກ ໄຂ່ລູກ ລູກຊອກ ລູກຊິ້ນເນາະ ແລ້ວກະທາງໃນເພິ່ນມີວາງໃຫ້ນັ່ງເນາະ. ຄົນນັ່ງ ມີທັງຄົນນັ່ງ ຄົນຍ່າງຊື້ເນາະ. ໂອເຄ ພໍລະ. ລະວັງໄປເຕະໄມ້ສຽບເບັ້ນໃສ່ເດີ. ເຂົ້າມາໂຊນທາງໃນ ໃສ່ກັນສັດທາ ທາງໜ້າ ຄົນໃນເອົາກັນແມ່ນ ມີແມ່ຄ້າ ງາມ ເນາະ ເພິ່ນຊິແບບວ່າ ເອົາມາ ມາ ມາເນາະ ໃສ່ກັນສັດທາ ທີ່ມາໃນນີ້ ຂອງພວກເຮົາໄດ້ຮູ້ ເອົາໄປອອກ ຄັນມັນສັ່ນບໍ່ອອກກໍຈັບເອົາເດີ ໄປອອກເດີ ໄດ້ເນາະ ສັ່ນຈົນຫົວສັ່ນຢູ່ນີ້ ຜົມກໍຈົນຜົມຫຼຸດ ໂອ້ຍ ຈະແມ່ນສັ່ນ ໄດ້ປະ ແລ້ວແຕ່ໃຈສັດທາຂອງເຮົາເນາະ ເຮົາຢາກໃສ່ຂັນເພິ່ນແບບວ່າ 5,000 10,000 ຄັນມັນສັ່ນບໍ່ອອກກໍຈັບເອົາເດີ ແມ່ອອກເດີ ເພິ່ນກໍຈະມັດແຂນ ມັນສັ່ນບໍ່ອອກກໍຈັບເອົາ ຢ່າຊິໄປສັ່ນໄດ້ ຜົມຈົນບໍ່ຫຼຸດ ໂອ້ຍ ມັນກໍບໍ່ເປັນຕິບໍເນາະ ສະນັ້ນແລ້ວກໍຢ່າລືມຢ່າພາດ ເນາະທຸກຄົນ ທີ່ນີ້ຍ່າງວົນໄປວົນມານຳທາດຫຼວງນີ້ບໍ່ແມ່ນຫຍັງໃດ ຄືພາລະກິດຂອງນີ້ໃນມື້ນີ້ກໍຄື ຍ່າງຫາພະຍານາກເນາະ ທີ່ເຫັນເຂົາເຈົ້າໂພສຢູ່ໃນຄລິບລົງຕິກຕັອກ ແລ້ວກະຍ່າງຫາອັນເຮືອນໂບລານທີ່ວ່າຫຼາຍໆຄົນມາຖ່າຍຮູບລົງຕິກຕັອກນະ ນີ້ເຫັນແລ້ວມັນງາມຫັ້ນນະ ກໍຄືນີ້ກໍເລີຍແບບຍ່າງມາຫາ ພະຍາຍາມຫາ ບໍ່ເຫັນບໍ່ກັບ ຕອນນີ້ກໍຄືຍ່າງມາຮອດທາງຫຼັງທາດຫຼວງແລ້ວນີ້ນະ ແຖວວົງວຽນນີ້ ທາງຫຼັງແລ້ວນີ້ນະ ຍັງບໍ່ເຫັນຢູ່ ຄືພາລະກິດຂອງງານເຮົາກໍຕາມຫາພະຍານາກ ຄືຈຸດເດັ່ນຂອງງານມື້ນີ້ເລີຍເນາະ ຄືບ່ອນຈຸດນີ້ນະ ເປັນບ່ອນອັນວ່າເພິ່ນອັນສ້າງພະຍານາກຂຶ້ນ ແລ້ວກໍໃຫ້ທຸກຄົນມາຖ່າຍຮູບ ແລ້ວກໍມີເຮືອນແບບລາວໆທັງນັ້ນເນາະ ເຫັນບໍ່ ເຂົາເຈົ້າຊິແຕ່ງຊຸດລາວ ເຂົາເຈົ້າຊິແຕ່ງຊຸດລາວ ແລ້ວກໍຖ່າຍຮູບແບບລາວໆເນາະ ແຕ່ວ່ານີ້ບໍ່ໄດ້ແຕ່ງ ມັນຄິວຫຼາຍນະ ຈອງຄິວກໍແບບວ່າດົນແຮງ ແອອັດແຮງ ເພື່ອຊິໄດ້ນະ ສາທຸ ເຮືອນລາວນີ້ເດ້. ເນາະ ທຸກຄົນເຫັນບໍ່ ຊິມີບາງຄົນເຂົາເຈົ້າກໍແບບຊິແຕ່ງແບບລາວໆເນາະ ແຕ່ງແບບລາວໆແລ້ວມາຖ່າຍຮູບເນາະ ເຫັນບໍ່ ເຫັນບໍ່ ກໍຊິໂຟກັສໃຫ້ເບິ່ງເນາະ ເຫັນບໍ່ ແລ້ວກໍຈະມີເຮືອນລາວນະ ທາງຊົງລາວ ແຕ່ງໂຕແບບລາວໆແລ້ວຖ່າຍຮູບ ຖ່າຍໄດ້ໄໝ? ດຽວຊິມາຖາມເນາະວ່າ ຖ້າແຕ່ງໂຕລາວ ໃສ່ຊຸດລາວນີ້ລາຄາ ຖ້າເຮົາຢາກແບບວ່າແຕ່ງຊຸດລາວແລ້ວມາຖ່າຍຮູບ ມັນຈະມີຫຼາຍລາຄາເນາະ ແຕ່ງໜ້າເຮັດຜົມເສື້ອຜ້າ ລາຄາເລີ່ມຕົ້ນ 150,000 ກີບຂຶ້ນເມືອເນາະ ແລ້ວກະມາຖ່າຍຮູບບໍລິເວນນີ້ນະ ໂຊນນັ້ນເນາະ ຊິເປັນບ່ອນຈັດການ ແລະ ບ່ອນຈອງຄິວເນາະ ດຽວນີ້ຊິພາທຸກຄົນເຂົ້າໄປເນາະ ເປັນບ່ອນເຮືອນລາວ ເຮືອນລາວ ລາວລື່ນຫຼືລາວຫຼວງ ນີ້ບໍ່ແນ່ໃຈ. ໄປຖ່າຍຮູບວ່າງໄດ້ບໍ່? ເຮົາຂໍສຽງຕົບມືໃຫ້ກັບທາງທີມມາຍາກົນ ເຊິ່ງເພິ່ນມາໃນຄອບຄົວມາຍາກົນເລີຍເນາະ. ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມບົດໂຂນງາມໆຈາກສະໂມສອນດ່ານຊ້າງຂອງພວກເຮົາ. ພໍ່ແມ່ພີ່ນ້ອງທີ່ມາທ່ຽວງານບຸນນະມັດສະການເຮົາວຽງຈັນເມື່ອປີນີ້ ທາງໂຄງການຂອງພວກເຮົາ ໂດຍສະເພາະແມ່ນຄູ່ພວກລາວຂອງເຮົາ ມີຫຼາກຫຼາຍການສະແດງ. ກະຄືເນາະ ມື້ກີ້ນີ້ນີ້ເຂົ້າໄປສອບຖາມເນາະ ວ່ານີ້ຢາກເຊົ່າຊຸດ ແລ້ວກະແຕ່ງໜ້າພ້ອມຫັ້ນນະ ລາຄາເລີ່ມຕົ້ນ ຕົ້ນເນາະ ເຊົ່າຊຸດແຕ່ງໜ້າເຮັດຜົມ ລາຄາເລີ່ມຕົ້ນແມ່ນ 60,000 ກີບຂຶ້ນເມືອ ແຕ່ກະຄືຄິວມັນຫຼາຍເນາະ ມັນບໍ່ວ່າງ ກະເລີຍແບບ ສະຫຼຸບແລ້ວບໍ່ໄດ້ແຕ່ງ. ທາງໃນນີ້ເພິ່ນມີໂຊເນາະ. ດຽວເຮົາຊິໄປເບິ່ງວ່າມີໂຊຫຍັງທາງໃນ. ອໍ ເພິ່ນມີໂຊການສະແດງຟ້ອນເນາະ. ແບບໄຕແດງ ຕັດງານເລີຍເນາະ. ບລາວໆ ເໝາະສົມກັບທີມທາດຫຼວງ. ແຕ່ນີ້ ນີ້ຄືຢາກໃສ່ຊຸດແບບໄທແດງນະ ນີ້ກໍເລີຍແບບໃສ່ຊຸດນີ້ເລີຍ.